ຕອນທີໜຶ່ງ. ຄິດະຄຸງ, ເລື່ອງເອກະສານທີ່ເວົ້າກັນມື້ວານນະ ພໍຈະໄດ້ລະຫວາ? ຂໍໂທດເດີເຈົ້າ, ຍັງບໍ່ໄດ້ເລີຍເຈົ້າ. ຊັ້ນບໍ? ຄັນຊັ້ນຂ້ອຍຂໍກ່ອນທ່ຽງຈະໄດ້ບໍ່? ບໍ່ຮູ້ເດ້ເຈົ້າ. ຊັ້ນບໍ? ຄັນຊັ້ນເຮັດເທົ່າທີ່ຈະ. ຄິເດະຄຸງ, ເອກະສານມັນເປັນສັບດາແລ້ວບໍ່ແມ່ນຫວາ ທີ່ທ່ານໂຄນິຊິຄາວາຂໍໄປນາ? ທີ່ຈິງເອກະສານມັນຄວນຈະເຮັດແລ້ວພາຍໃນ 3 ວັນດ້ວຍຊ້ຳ. ມົວພາກັນເຮັດຫຍັງຢູ່ຫະ? ທ່ານມິຊາໂຕະ, ຂໍ. ຖ້າມີເວລາວ່າງເສີດຫາຮູບສາວໆ, ກະຄວນມີເວລາວ່າງຫາວິທີມີມາລະຍາດກັບຫົວໜ້າງານນຳແມ່ນບໍ່? ໄດ້ຈັ່ງໃດ? ຂ້ອຍໝາຍເຖິງ ຂໍອະໄພເປັນຢ່າງສູງເຈົ້າ. ເອກະສານມັນຕ້ອງເສັດກ່ອນທ່ຽງເດີ. ຂ້ອຍເຂົ້າໃຈຖືກແມ່ນບໍ່? ທ່ານມິຊາໂຕະກະງາມດີຢູ່, ແຕ່ຈະເປັນຕາຢ້ານເກີນໄປບໍ່? ກະເດ, ເບິ່ງຈະເຂັ້ມງວດກັບງານທຸກໆຢ່າງທີ່ຍຸຕິທຳ ແລະ ກະມີເຫດຜົນນຳ. ທ່ານໂຄມິຊິຄາວາເຈົ້າ, ນີ້ລາຍງານການປະຊຸມຂອງມື້ວານເຈົ້າ. ແລ້ວກະຂ້ອຍໄດ້ຂຽນເອກະສານຂໍ້ມູນໄວ້ຫຼາຍສະບັບ. ຄັນຊັ້ນຊ່ອຍຕວດສອບໃຫ້ເບິດໄດ້ບໍ່ເຈົ້າ? ໂອ້ ເຮັດໄວ້ຫຼາຍເລີຍໂຕນີ້ເຈົ້າ, ທ່ານມິຊາໂຕະ. ເບິ່ງແລ້ວຂ້ອຍຕ້ອງຮຽນຮູ້ຈາກເຈົ້າມິຊາໂຕະຫຼາຍເລີຍເນາະ, ທ່ານມິຊາໂຕະ. ກະບອກໄປກ່ອນໜ້ານີ້ແລ້ວເດ້ເຈົ້າ ວ່າຊ່ອຍເຮັດໂຕໃຫ້ເໝາະສົມແດ່ຈະໄດ້ບໍ່ເຈົ້າ? ເວລາລົມກັບລູກນ້ອງຂອງເຈົ້ານະ. ຖ້າໃຫ້ເວົ້າຕາມຕົງ, ເຈົ້າຈະໃຈດີເກີນໄປແລ້ວ. ຊ່ວຍເຮັດໂຕໃຫ້ເໝາະສົມກັບເປັນຫົວໜ້າແດ່ເຈົ້າ. ຂໍໂທດ. ຂະໜາດຕອນນີ້ເຈົ້າຖືກລູກນ້ອງຕໍ່ວ່າຢູ່ແລ້ວ, ເຈົ້າກະຍັງຂໍໂທດຢູ່ນີ້ນາເຈົ້າ. ເຈົ້າຄວນຈະເວົ້າວ່າ ຢ່າມາອວດດີກັບກູແມ້ ອີ່ຫຍັງແບບນີ້ແມ້ເຈົ້າ. ແຕ່ກະເດ ເຈົ້າມິຊາໂຕະກະບໍ່ໄດ້ອວດດີອີ່ຫຍັງເລີຍໂຕນີ້. ເຈົ້າມິຊາໂຕະເວົ້າຖືກເບິດເລີຍໂຕນີ້. ຈັ່ງໃດກະຕາມເຈົ້າ, ທ່ານໂຄມິຊິຄາວາ, ຊ່ອຍເຂັ້ມງວດກັບລູກນ້ອງເພີ່ມຂຶ້ນແດ່ເຈົ້າ. ຂໍອະໄພເປັນຢ່າງສູງເດີເຈົ້າ. ເຮີ້ຍ, ສະຫຼຸບຄົນໃດຫົວໜ້າວະ? ກິນອີ່ຫຍັງດີວະ? ຂອບໃຈເຈົ້າ. ບໍ່ເປັນຫຍັງເຈົ້າ. ຄິດະຄຸງເຮັດເອກະສານແລ້ວກະສົ່ງໃຫ້ລຽບຮ້ອຍແລ້ວເດີ. ຄັກເຕີບເລີຍເນາະ. ຄັກເຕີບຫວາເຈົ້າ? ກະແຄ່ເຮັດຕາມງານທີ່ໄດ້ຮັບມອບໝາຍ ບໍ່ແມ່ນຊັ້ນບໍເຈົ້າ? ບໍ່ເອົາແມ້ເຈົ້າ. ຢ່າຄິດຈິງຈັງໄປກັບທຸກຢ່າງແມ້. ກະເປັນຄວາມຄິດທີ່ດີເຈົ້າ, ແຕ່ບໍ່ແມ່ນກັບແບບນີ້ເຈົ້າ. ທ່ານໂຄມິຊາວາຈະອ່ອນໂຍນເກີນໄປແລ້ວເດີເຈົ້າ. ໃກ້ໄປບໍ່? ຈະວ່າໄປ, ຈະໄປກິນເຂົ້າຢູ່ໃສເຈົ້າ? ຂ້ອຍວ່າຈະໄປຊື້ເຂົ້າກ່ອງຢູ່ຮ້ານສະດວກຊື້ນາ. ບໍ່ເຂົ້າປັ້ນກະແຊນວິດ. ອີກແລ້ວຫວາເຈົ້າ? ເຂົ້າຊີ້ນຍ່າງຢູ່ນີ້ແຊບຫຼາຍເດີເຈົ້າ. ແຖມລາຄາກະຍັງສົມເຫດສົມຜົນນຳ. ກິນແລ້ວເດີເຈົ້າ. ຄືບໍ່ໄດ້ຈະວ່າອີ່ຫຍັງເດ້ເຈົ້າ, ແຕ່ທ່ານໂຄມິຊິຄາວາໄດ້ເງິນເດືອນຫຼາຍກວ່າຂ້ອຍ. ເຈົ້າກະຄວນຈະກິນອີ່ຫຍັງທີ່ເໝາະກັບຕົວເອງແດ່ແມ້ເຈົ້າ. ຢ່າລືມແມ້ເຈົ້າ ວ່າຕົວເອງເປັນຜູ້ໃຫຍ່ແລ້ວນະເຈົ້າ. ແຊບ. ຄັ້ງແລກເລີຍເຈົ້າທີ່ໄດ້ກິນອີ່ຫຍັງແບບນີ້. ດີໃຈທີ່ໄດ້ຍິນແບບນັ້ນເດີເຈົ້າ. ເຈົ້າ, ແຊບໂຄດໆເລີຍ. ແຖມຍັງເຂົ້າກັບກະເພາະແບບຂ້ອຍນຳ. ແບບວ່າ ທ່ານມິຊາໂຕະແນມເຮົາຢ່າງດຽວເລີຍເວີຍ. ເຂົ້າຕິດແກ້ມບໍ່ນໍ? ອໍ ລະກະ ມື້ນີ້ຂ້ອຍລ້ຽງເອງເດີເຈົ້າ. ເອ ຮູ້ສຶກຜິດເລີຍເຈົ້າທີ່ໃຫ້ລ້ຽງແບບນີ້. ຂ້ອຍເປັນຄົນຊວນມາ, ຈັ່ງຊັ້ນຂ້ອຍກະຄວນຈ່າຍເຈົ້າ. ຂໍໂທດເຈົ້າ, ຂ້ອຍຂໍແວະຊື້ເຄື່ອງດື່ມກ່ອນເດີ. ບໍ່ເປັນຫຍັງເຈົ້າ, ຂ້ອຍຈະຖ້າຢູ່ຂ້າງນອກນີ້ແຫຼະ. ໂອ້ ຜູ້ສາວຄືງາມແທ້. ເฮ้ ພັກທ່ຽງຢູ່ຫວາເຈົ້າ? ເຮີ້ຍໆ ຂໍເບີແດ່ແມ້. ບໍ່ເອົາແມ້, ຈະເຢັນຊ້າໄປໃສນໍ? ເມີນຫວາຕິ? ກະເບິ່ງຈະເປັນແບບນັ້ນລະເນາະ. ໂອ້ ປ້າຍຊື່ຕົວນີ້. ເຮັດວຽກບໍລິສັດໃດນໍ? ຂໍເບິ່ງແດ່. ເຮີ້ຍ ໂອ້ ໂຄດເບິ່ມເລີຍ. ຂໍໂທດແດ່ເດີເຈົ້າ. ພໍດີບໍລິສັດເຮົາຂ້ອນຂ້າງເຂັ້ມງວດ, ຄົງຈະໃຫ້ຂໍ້ມູນແບບນັ້ນກັບຄົນນອກບໍ່ໄດ້ເດີເຈົ້າ. ໃຫ້ນາມບັດໄດ້ແຕ່ໝູ່ຮ່ວມງານ, ບໍລິສັດຫຸ້ນສ່ວນ, ຄົນຕິດຕໍ່ງານອີ່ຫຍັງແບບນັ້ນເດີເຈົ້າ. ເຖິງຈະຍື່ນການຂໍຈັ່ງໃດ ກໍຄົງຈະໃຫ້ບໍ່ໄດ້ເດີ. ເຂົ້າໃຈແມ່ນບໍ່ເຈົ້າ? ຂໍໂທດເດີເຈົ້າ. ເປັນຍ້ອນຂ້ອຍທີ່ຮັບມືຜູ້ຊາຍພວກນັ້ນບໍ່ໄດ້ເອງ. ໂອ້ ບໍ່ແມ່ນ ບໍ່ແມ່ນເລີຍເຈົ້າ. ເປັນຍ້ອນຂ້ອຍຫັ້ນຕິ ທີ່ໃຫ້ເຈົ້າມິຊາໂຕະຖ້າຢູ່ນອກຄົນດຽວ. ຈັ່ງຊັ້ນຂ້ອຍຜິດເອງເຈົ້າ. ແຕ່ວ່າເຈົ້າ ທ່ານໂຄມິຊິຄາວະ ຖ້າຈະເຮັດໂຕຈິງຈັງກະເຮັດໄດ້ຕົວະນີ້ເຈົ້າ. ເປັນຫຍັງບໍ່ເຮັດແບບນັ້ນກັບລູກນ້ອງແດ່? ກະແມ່ນ. ທ່ານມິຊາໂຕະ ມັກຊັອກໂກແລັດບໍ່ເຈົ້າ? ກະມັກຢູ່ເຈົ້າ. ຄັນຊັ້ນກະຮັບນີ້ໄວ້ແດ່ເດີເຈົ້າ. ເຖິງຈະລາຄາບໍ່ຮອດ 100 ເຢນກະຕາມເດີເຈົ້າ. ກິນຊ່ວງພັກເບຣກກະໄດ້ເດີເຈົ້າ. ດຽວຂ້ອຍຕຽມເອກະສານແລ້ວແລ້ວ ກະຈະອອກໄປເຮັດວຽກທາງນອກ ແລ້ວກະກັບບ້ານເລີຍ. ໄວ້ເຈີກັນມື້ອື່ນເດີເຈົ້າ. ຂອບໃຈທີ່ເຮັດວຽກໜັກເດີເຈົ້າ. ເອ ຂ້ອຍຮູ້ສຶກຜິດທີ່ຕ້ອງໃຫ້ລູກນ້ອງລ້ຽງ. ຄັນຊັ້ນຮັບໄວ້ແດ່ເດີເຈົ້າ. ປາໂດໂຕ ຈະອ່ອນໂຍນເກີນໄປແລ້ວເດີເຈົ້າ. ຄ່າອາຫານກະແຄ່ 800 ກວ່າເຢນເດ້ເຈົ້າ. ໄດ້ຍິນວ່າທ່ານມິຊາໂຕະເຮັດພາດຈົນລູກຄ້າເກືອບຈະຍົກເລີກສັນຍານຳ. ເລື່ອງຈິງວ່າຫັ້ນ? ໜັກເລີຍຕົວະນາ. ກະຮູ້ຢູ່ແຫຼະວ່າທ່ານມິຊາໂຕະເກັ່ງ, ແຕ່ທ່ານທານາກະ ຜູ້ຈັດການ ຈະກົດດັນມືໃໝ່ຫຼາຍໄປແລ້ວເດ້. ກະຮູ້ຢູ່ເດ້ວ່າມີຂອງ, ແຕ່ເພິ່ງພາຄົນອື່ນແດ່ກະດີເດ້. ກະຮູ້ແຫຼະເດ້ວ່າມີຂອງ, ແຕ່ເພິ່ງພາຄົນອື່ນແດ່ໜ້ອຍໜຶ່ງກະໄດ້. ຂ້ອຍຂໍໂທດອີ່ຫຼີທີ່ເຮັດໃຫ້ບໍລິສັດຕ້ອງວຸ່ນວາຍຍ້ອນຄວາມຜິດພາດຂອງຂ້ອຍ. ຂ້ອຍຂໍໂທດຢ່າງສຸດຊຶ້ງ. ຂ້ອຍຍິນດີເຮັດທຸກຢ່າງເພື່ອຮັບຜິດຊອບສິ່ງທີ່ເກີດຂຶ້ນເຈົ້າ. ໄປຂໍໂທດນຳກັນໄປ. ຖ້າເຮົາອະທິບາຍໄປ ກະລາວກະບໍ່ວ່າຫຍັງດອກ. ແລ້ວກະຢ່າຮັບຄວາມຜິດໄວ້ຄົນດຽວແມ້. ຂ້ອຍກະຕ້ອງຮັບຜິດຊອບນຳທີ່ບໍ່ໄດ້ຄັດຄ້ານຜູ້ຈັດການແຜນ. ຈະໃຜຜູ້ໃດອີກລະ? ຖ້າບໍ່ແມ່ນໂຄມິຊິຄາວະຄຸງກັບລູກນ້ອງຂອງລາວ. ພວກເຮົາບໍ່ມີອີ່ຫຍັງຈະແກ້ໂຕ. ພວກເຮົາຂໍໂທດຈາກໃຈຈິງເຈົ້າ. ບໍ່ດອກ, ທາງຂ້ອຍກໍເວົ້າເກີນໄປນຳ ເລື່ອງຍົກເລີກສັນຍາ. ຂໍໂທດນຳເດີ. ເຫັນບໍ່? ກະຈົບລົງໄດ້ດີ. ຄັນຂໍໂທດຈາກໃຈຈິງ ກະສົ່ງໄປເຖິງທຸກຄົນລະເນາະ. ແຖມຍັງໄດ້ຮັບຄຳຂໍໂທດຄືນເປັນຂອງຂວັນນຳ. ທັງເບິດກະຍ້ອນຄວາມໃຈດີຂອງທ່ານໂຄມິຊິຄາວະຕ່າງຫາກເດ້ເຈົ້າ. ເຖິງຂ້ອຍຈະໃຈດີ ແຕ່ຫົວໜ້າກໍບໍ່ຮັບຄຳຂໍໂທດທີ່ບໍ່ຈິງໃຈດອກເດີເຈົ້າ. ເຮັດໄດ້ດີຫຼາຍເຈົ້າ. ພູມໃຈໃນຕົວເອງໂລດເດີເຈົ້າ. ແຕ່ຈາກນີ້ຕໍ່ໄປ ຢ່າຝືນອີ່ຫຍັງດ້ວຍໂຕຄົນດຽວອີກເດີເຈົ້າ. ມີທັງລຸ້ນອ້າຍ ທັງຫົວໜ້າ ກະເພິ່ງພາພວກເຂົາໄດ້ເຕັມທີ່ເລີຍເດີເຈົ້າ. ຕັ້ງແຕ່ເຈີກັນຕອນນັ້ນກະບໍ່ເຄີຍປ່ຽນໄປເລີຍ. ທັງອ່ອນໂຍນ ແລະ ໃຈດີເກີນໄປແລ້ວເດ້ເຈົ້າ. ມັນກະດີແຫຼະທີ່ໄດ້ຍື່ນຊອງເງິນໄປໃຫ້ນາ. ແຕ່ 1000 ເຢນມັນພໍບໍ່ນໍ? ຈື່ບໍ່ໄດ້ເລີຍວ່າທໍ່ໃດ. ເຊຍ ຊ່ອງເຮົາມີຄວາມພັດທະນາວ່າ. ບ່ອນໃດວະ? ມຶງຫາຍໄປເປັນເດືອນ ແມ່ນບໍ່ວະ? ບໍ່ຮູ້ນະ. ກະ ຄັນໃຜມັກກະ ບໍ່ຕ້ອງກົດໄລ ບໍ່ຕ້ອງກົດຕິດຕາມ ເບິ່ງໄປ ບໍ່ມີຫຍັງດອກ ເຜີໆຄົນເບິ່ງບໍ່ຮອດນີ້ດ້ວຍຊ້ຳ. ຖ້າຫາກວ່າຢາກໃຫ້ເຮັດຕໍ່ກະເຮັດຕໍ່ຢູ່ແລ້ວ ເຮັດຕໍ່ຢູ່ແລ້ວ ເອົາເຮັດເຂີ້ຍ ຂອບໃຈທີ່ມາຟັງ ເຂີ້ຍຫຍັງກະບໍ່ຮູ້ ຂອບໃຈຫຼາຍໆ. ແລ້ວກະຖ້າແບບຊິໃຫ້ດີ ແບບຢາກໃຫ້ເປັນກຳລັງໃຈອີ່ຫຼີ ກົດໄລ ບໍ່ຕ້ອງກົດຕິດຕາມ ກົດເຂີ້ຍ ກົດຕິດຕາມ. ຂອບໃຈຫຼາຍທີ່ຮັບຟັງ ແລ້ວກະບາຍ ເຂີ້ຍເອີຍ ກູເອີຍ.